ສະບາຍດີອາຈານ, ພວກນ້ອງແມ່ນກຸ່ມໜຶ່ງ ຊຶ່ງຈະມາລາຍງານລາຍວິຊາສິນເຊື່ອ. ຊຶ່ງໂຄງການຂອງພວກເຮົາແມ່ນສ້າງຕັ້ງໃນປີ 2021 ຫາ 22. ຊື່ຂອງທຸລະກິດແມ່ນຮ້ານຄາວານາຄອບຟີ ຊຶ່ງສຳນັກງານໃຫຍ່ແມ່ນຕັ້ງຢູ່ບ້ານໜອງດອກ ເມືອງໄຊທານີ ນະຄອນຫຼວງວຽງຈັນ. ສ່ວນວ່າເບີໂທລະສັບ ຫຼືວ່າເວັບໄຊແມ່ນຕາມນີ້ເລີຍ. ທຶນຈົດທະບຽນຂອງເຮົາແມ່ນ 998,620,000 ກີບ. ຊື່ຜູ້ຕິດຕໍ່ ຫຼື ເຈົ້າຂອງກິດຈະການແມ່ນນາງ ຄຣິສຕິນາ ຢູ່ບ້ານຕານມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ. ສ່ວນວ່າເບີໂທລະສັບ ແລະກະເວັບໄຊແມ່ນຕາມນີ້ເລີຍ. ປະສົບການຜູ້ກໍ່ສ້າງທຸລະກິດແມ່ນ ລາວໄດ້ເປັນພະນັກງານ ແລະກະໄດ້ໄປເຮັດວຽກ ແລະໄດ້ເຮັດວຽກເປັນບາຣິສຕາ ແລະກະເປັນພະນັກງານຢູ່ຮ້ານອາເມຊອນ ແລະກະໄດ້ເປີດເປັນຮ້ານຂອງຕົວເອງ. ສ່ວນປະຫວັດການສຶກສາແມ່ນ ຈົບການສຶກສາຈາກໂຮງຮຽນມັດທະຍົມ ແລະກະຈົບຈາກມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ພາກວິຊາການໂຮງແຮມ ແລະໄດ້ໄປຝຶກອົບຮົມຢູ່ປາກເຊ. ສ່ວນທີສອງ ລາຍລະອຽດຂອງໂຄງການ ຫຼືວ່າທຸລະກິດຂອງເຮົາເນາະ. ເລີ່ມຈາກການສ້າງຕັ້ງຮ້ານກາເຟເປັນທຸລະກິດທີ່ຄົນທົ່ວໄປໃຫ້ຄວາມສົນໃຈສູງ ແລະກະເຈົ້າຂອງຮ້ານໄດ້ເບິ່ງເຫັນຄວາມສົນໃຈຈາກຄົນສະໄໝນີ້ ໄດ້ມີການບໍລິໂພກກາເຟເພີ່ມຂຶ້ນຫຼາຍຈາກສະໄໝກ່ອນ ແລະເຈົ້າຂອງຮ້ານຢາກສ້າງໃຫ້ມີຫຼາກຫຼາຍທາງເລືອກ. ສະນັ້ນເຈົ້າຂອງທຸລະກິດຈຶ່ງໄດ້ເຫັນໂອກາດທີ່ສາມາດສ້າງກຳໄລໄດ້ຈາກຈຸດນີ້ເນາະ. ແລະກະການວິເຄາະສະວອດ ຫຼືວ່າໂອກາດຂອງເຮົາ ເປັນທີ່ຮູ້ຈັກຕໍ່ກຸ່ມລູກຄ້າເປົ້າໝາຍ. ແລະກະຮ້ານຕັ້ງຢູ່ພາຍໃນເຂດເສດຖະກິດພິເສດ ມີຄວາມນິຍົມຫຼາຍສຳລັບໄວລຸ້ນໃນສະໄໝນີ້ເນາະ. ແລະກະອິນເຕີເນັດສະໄໝນີ້ແມ່ນໄວຕໍ່ການຕັດສິນໃຈຂອງລູກຄ້າ. ອຸປະສັກກະຄືສະພາບເສດຖະກິດຂອງປະເທດຢູ່ໃນພາວະຝືດຝົວ ເຮັດໃຫ້ການຈະເລີນເຕີບໂຕຂອງທຸລະກິດຄ່ອຍໆຂະຫຍາຍໂຕ. ເປັນທຸລະກິດອຸດສາຫະກຳທີ່ເຂົ້າເຖິງງ່າຍ ເຮັດໃຫ້ມີຄູ່ແຂ່ງເພີ່ມຂຶ້ນຫຼາຍ. ມີເຕັກໂນໂລຊີທີ່ທັນສະໄໝຫຼາຍຂຶ້ນ ເຮັດໃຫ້ມີອິດທິພົນຕໍ່ການຕັດສິນໃຈຂອງລູກຄ້າ. ວິໄສທັດ ຫຼືວ່າເປົ້າໝາຍຂອງທາງຮ້ານແມ່ນຢາກໃຫ້ຮ້ານເປັນທີ່ຮູ້ຈັກຫຼາຍກວ່ານີ້ໃນອະນາຄົດ, ເປັນທີ່ຮູ້ຈັກໃນສັງຄົມ, ສາມາດບອກເລົ່າໄດ້ປາກຕໍ່ປາກ, ຢາກໄດ້ການຍອມຮັບ ແລະ ຄວາມເພິ່ງພໍໃຈຈາກລູກຄ້າ, ສາມາດຂະຫຍາຍສາຂາທົ່ວປະເທດ, ສິນຄ້າ ແລະ ບໍລິການໄດ້ມາດຕະຖານຕາມທີ່ກຳນົດໄວ້, ກິດຈະການມີແບຣນເປັນຂອງຕົວເອງ ແລະ ລູກຄ້າຈົງຮັກພັກດີ. ການວິເຄາະປັດໄຈພາຍໃນອົງກອນ ດ້ານຈຸດແຂງ ມີການໃຫ້ບໍລິການທີ່ຫຼາກຫຼາຍ ເຮັດໃຫ້ສາມາດສະໜອງຄວາມຕ້ອງການຂອງຜູ້ບໍລິໂພກໄດ້. ສະນັ້ນ ສະຖານທີ່ຕັ້ງໃກ້ກັບເສດຖະກິດພິເສດ ໂອ້ຍ ສະຖານທີ່ຕັ້ງໃກ້ກັບເຂດເສດຖະກິດ ແລະ ໃກ້ກັບຖະໜົນຫົນທາງ ທີ່ເຮັດໃຫ້ການເດີນທາງໄດ້ຢ່າງສະດວກສະບາຍ. ເປັນສູນລວມແຫ່ງຄວາມຄິດທີ່ລວມຮ້ານກາເຟເອົາໄວ້ໃນຮ້ານເຮົາ. ມີການລົງທຶນຕ່ຳ ແລະ ຄວາມສ່ຽງທີ່ຈະເກີດມີໜ້ອຍ. ຈຸດອ່ອນກໍຄືເປັນເຈົ້າໃໝ່ໃນອຸດສາຫະກຳ ໃນຕະຫຼາດອຸດສາຫະກຳ ຈຶ່ງຍັງບໍ່ເປັນທີ່ຮູ້ຈັກຫຼາຍ, ເປັນທຸລະກິດທີ່ຂຶ້ນກັບຄວາມຕ້ອງການທີ່ປ່ຽນແປງໄດ້ຕະຫຼອດເວລາຂອງຜູ້ບໍລິໂພກ ແລະ ຍັງຂາດປະສົບການ ແລະ ການວິເຄາະສະຖານະການຕ່າງໆໃນການດຳເນີນງານ. ກົນລະຍຸດທີ່ໃຊ້ກໍຄືດ້ານການບໍລິການ ແລະ ບຸກຄະລິກກະພາບ ກໍຄືຈະເຮັດ ພະນັກງານຕ້ອງມີຮອຍຍິ້ມ ແລະ ໃບໜ້າທີ່ແຈ່ມໃສ ແລະ ມີມາລະຍາດ ມີອະນາໄມ ແລະ ມີອັດທະຍາໄສດີ. ມີການສ້າງຄວາມເພິ່ງພໍໃຈໃຫ້ລູກຄ້າ ກໍຄືລູກຄ້າສາມາດອອກຄຳຄິດເຫັນຕ່າງໆໄດ້ ເພື່ອໃຫ້ຮ້ານນຳໄປປັບປຸງ ແລະ ແກ້ໄຂຄຸນນະພາບ ແລະ ລົດຊາດຂອງຜະລິດຕະພັນ ເປັນ ປັນທີ່ມີຄວາມແປກໃໝ່ ແຕ່ວ່າຍັງຮັກສາລົດຊາດດັ້ງເດີມໄວ້. ນອກຈາກນີ້ ຮ້ານຍັງມີການພັດທະນາຄິດຄົ້ນສູດ ແລ້ວກະຜະລິດຕະພັນໃໝ່ໆອອກມາຢ່າງສະໝ່ຳສະເໝີ ລວມໄປເຖິງເມນູພິເສດໃນຊ່ວງເທດສະການຕ່າງໆ ກໍຄືວັນວາເລັນທາຍ ຫຼືວ່າຄຣິດສະມາດ ຈະມີເມນູທີ່ວ່າໃຫ້ເຂົ້າກັບເທດສະການນັ້ນໆ ຜະລິດເຮັດອອກມາ. ສ່ວນທີສາມ ແຜນການຕະຫຼາດ ແລະ ການວິໄຈ. ການວິເຄາະອຸດສາຫະກຳ ລູກຄ້າທີ່ ລູກຄ້າບໍ່ໄດ້ເຈາະຈົງກຸ່ມລູກຄ້າເປົ້າໝາຍ ເນື່ອງຈາກແມ່ນຜະລິດຕະພັນທີ່ສາມາດບໍລິໂພກໄດ້ທຸກເພດທຸກໄວ ແລະ ໃນປັດຈຸບັນນີ້ ຄົນນິຍົມບໍລິໂພກເຄື່ອງດື່ມ ແລະ ຂອງຫວານ ເນື່ອງຈາກວ່າເປັນຜະລິດຕະພັນທີ່ມີການພັດທະນາສູດໃໝ່ຢູ່ເລື້ອຍໆ ເຮັດໃຫ້ຜູ້ບໍລິໂພກມີຄວາມສົນໃຈໃນສິ່ງໃໝ່ ຊຶ່ງເຮັດໃຫ້ການກະຕຸ້ນຜູ້ບໍລິໂພກຢາກໃຫ້ລອງ ແລະ ຍັງໃຫ້ຄວາມສົນໃຈຄວາມຄິດເຫັນຂອງລູກຄ້າເປັນພິເສດ ເພື່ອເຮັດໃຫ້ສິນຄ້າມີການປັບປຸງຕະຫຼອດເວລາ. ຄູ່ແຂ່ງ ລະບຸຄູ່ແຂ່ງ ຂໍ້ໄດ້ປຽບ ແລະ ຂໍ້ເສຍຂອງກິດຈະການທີ່ມີຕໍ່ຄູ່ແຂ່ງກໍຄື ຮ້ານຄາວານາຄາເຟເປັນຮ້ານທີ່ມີການຄົ້ນຄິດສູດກາເຟ ແລະ ເຄື່ອງດື່ມແບບໃໝ່ຕະຫຼອດທຸກ 4 ເດືອນ. ໃຊ້ວັດຖຸດິບທີ່ມີຄຸນນະພາບ ຄືການນຳເຂົ້າວັດຖຸດິບຈາກຕ່າງປະເທດບາງຊະນິດ ແລະ ເມັດກາເຟ ກຣີນທີ ແລະ ລົດຊາດຕົ້ນຕຳລັບຈາກຕ່າງປະເທດ. ແນວໂນ້ມທາງການຕະຫຼາດ ອຸດສາຫະກຳຮ້ານຄອບຟີມີແນວໂນ້ມຈະເລີນເຕີບໂຕຢ່າງຕໍ່ເນື່ອງ ເພາະເບິ່ງໂດຍລວມຈາກພຶດຕິກຳຂອງຜູ້ບໍລິໂພກໃນເມືອງ ເຊິ່ງມີຄວາມຕ້ອງການສະດວກສະບາຍໃນການກິນອາຫານເຊົ້າ ໂດຍໄດ້ມີການເບິ່ງສະຖິຕິຂອງຜູ້ບໍລິໂພກແລ້ວແມ່ນມີຄວາມຕ້ອງການ ໜຶ່ງຫາສອງຈອກຕໍ່ຄົນໃນການກິນກາເຟ ຫຼື ຊາຂຽວ ເຊິ່ງເຮັດໃຫ້ມີໂອກາດໃນການເຕີບໂຕໄປໄດ້ໄກອີກ ເພື່ອໃຫ້ແນວໂນ້ມທາງການຕະຫຼາດມີການຂະຫຍາຍຕົວດີຂຶ້ນ. ເຮົາຕ້ອງປ່ຽນແປງອຸດສາຫະກຳໄປຕາມແນວທາງເສດຖະກິດປັດຈຸບັນ ກໍຄືຄວາມສະດວກສະບາຍ, ຕ້ອງເລືອກທາງທີ່ດີຕໍ່ສຸຂະພາບ ແລະ ມີຄວາມທັນສະໄໝ. ສຳລັບກົນລະຍຸດທາງການຕະຫຼາດຜະລິດຕະພັນທາງຮ້ານເຮົາແມ່ນມີຢູ່ 14 ເມນູຕາມນີ້ເລີຍ. ແລ້ວກະຜະລິດຕະພັນໃນການບໍລິການຂອງເຮົາແມ່ນ ຍົກຕົວຢ່າງກໍຄືຊາຮ້ອນຂອງເຮົາແມ່ນຕົ້ນທຶນແມ່ນຢູ່ທີ່ 8000 ສ່ວນເຮົາຂາຍແມ່ນ 16000 ແລ້ວກະລາຄາຄູ່ແຂ່ງແມ່ນ 15000 ຫຼຸດລະດູການຢູ່ປະມານ 2 ຫາ 4 ພັນກີບ. ຊ່ອງທາງການຈຳໜ່າຍກະມີຫຼັກໆກໍຄື ຜ່ານທາງໂທລະສັບ ຫຼືວ່າໜັງສືພິມ ປ້າຍໂຄສະນາຕ່າງໆ ແລະ ຫຼັກໆກໍຄືອອນລາຍ ບໍ່ວ່າຈະເປັນເຟສບຸກ ອິນສຕາແກຣມ. ໃນຊ່ວງເປີດໂຕຕະຫຼາດໃໝ່ ທາງຮ້ານເຮົາຈະມີການຫຼຸດແລກແຈກແຖມໃນເວລາໃດໜຶ່ງ ເພື່ອໃຫ້ເກີດມີຄວາມເພິ່ງພໍໃຈກັບລູກຄ້າ. ສ່ວນທີສີ່ຂອງເຮົາແມ່ນຄິດໄລ່ຍອດຂາຍ ແລະ ຕົ້ນທຶນຂອງທຸລະກິດ ແມ່ນຕາມນີ້ເລີຍ. ການປະເມີນຍອດຂາຍກໍຄື ເລີ່ມຄິດໄລ່ຈາກລາຄາສະເລ່ຍກໍຄືຈະຕົກຢູ່ 22000 ກີບ, ຄາດວ່າຈະໄດ້ຂາຍຢູ່ໜຶ່ງມື້ກໍຄື 200 ຈອກ, ຕົກເປັນມູນຄ່າ 4,400,000 ກີບ, ຕົກເປັນປີ 1,584,000,000 ກີບ ແລະ ການຄິດໄລ່ຕົ້ນທຶນຈະຕົກຢູ່ທີ່ 16000 ກີບ, ຕົກເປັນມື້ລະ 3,200,000 ກີບ ແລະ ຕົກເປັນເດືອນລະ 96,000,000 ກີບ ແລະ ຕົກເປັນປີຢູ່ທີ່ 1,152,000,000 ກີບ. ຊັບສິນຄົງທີ່ກໍຄືນີ້ແຫຼະເນາະ ກໍຄືເຄື່ອງບົດກາເຟ, ເຄື່ອງປັ່ນ, ຄອມພິວເຕີ, ແກ້ວເກັບເຄື່ອງ, ເຄື່ອງເຮັດນ້ຳຮ້ອນ, ເຄື່ອງບີບວິບຄຣີມ, ແກ້ວຕວງ, ຖ້ວຍຕວງ, ແລ້ວກໍເຄື່ອງຕີຟອງນົມ, ເໝືອກຕີຟອງນົມ, ເຄື່ອງຈ່າຍໃບບິນ, ຕູ້ແຊ່, ກ່ອງໃສ່ນົມ ແລ້ວກໍເຄື່ອງບີບໝາກນາວ. 35,369,000 ກີບ. ຕໍ່ມາກໍຊິເປັນສ່ວນທີຫ້າ ກໍຄືແຜນການບໍລິຫານການຈັດການ ຈະປະກອບມີ ແຜນດ້ານບຸກຄະລາກອນ, ຈຳນວນບຸກຄະລາກອນ, ເວລາເຮັດວຽກ, ຄ່າຕອບແທນ, ຄວາມຮູ້ຄວາມສາມາດ, ທັກສະ. ໂດຍປົກກະຕິທາງຮ້ານຄາວານາຄາເຟຈະເປີດປະມານ 8 ໂມງເຄິ່ງ ຫາ 7 ໂມງແລງ ເຊິ່ງຈະມີພະນັກງານທັງໝົດຢູ່ເກົ້າຄົນ, ໃນນັ້ນຈະປະກອບມີ ໜຶ່ງ ຜູ້ຈັດການ, ຄ່າຕອບແທນ 3 ລ້ານກີບ ກໍຄືເປັນເງິນເດືອນຂັ້ນຕ່ຳ, ບາຣິສຕາສອງຄົນ, ຄ່າຕອບແທນຄົນລະ 2,100,000 ກີບ, ຜູ້ຊ່ວຍບາຣິສຕາສອງຄົນ, ຄ່າຕອບແທນຄົນລະ 1,600,000 ກີບ, ພະນັກງານເສີບຈະມີຢູ່ໜຶ່ງຄົນ, ຄ່າຕອບແທນກໍຄື 1,300,000 ກີບ, ພະນັກງານອະນາໄມຈະມີຢູ່ໜຶ່ງຄົນ, ຄ່າຕອບແທນກໍຄື 1,300,000 ກີບ. ສຳລັບພະນັກງານອະນາໄມຈະບໍ່ຈຳກັດວຸດທິການສຶກສາ. ເງື່ອນໄຂຂອງພະນັກງານກໍຄື ຜູ້ຈັດການຕ້ອງຈົບປະລິນຍາຕີສາຂາທີ່ກ່ຽວຂ້ອງ, ມັກຮັກໃນການບໍລິການ, ມີພິດໄວ, ຖ້າຫາກມີປະສົບການມາກ່ອນ ແລະ ສາມາດເວົ້າພາສາອັງກິດໄດ້, ທາງຮ້ານຈະພິຈາລະນາເປັນພິເສດ. ຕໍ່ມາກໍຈະເປັນສ່ວນຫົວ ໃບລາຍງານຜົນໄດ້ຮັບ. ໃນຍອດຂາຍຂອງເຮົາເນາະ ໃນປີ 2021 ຈະຕົກຢູ່ທີ່ 1 ຕື້ 584 ລ້ານ, ສ່ວນໃນປີ 2022 ຈະຕົກຢູ່ທີ່ 1 ຕື້ 821 ລ້ານ 6 ແສນກີບ. ເມື່ອສົມທຽບໃສ່ປີ 2022 ແລະ 2021 ແລ້ວ ຈະໄດ້ກຳໄລຢູ່ທີ່ 237 ລ້ານ 6 ແສນ. ສ່ວນຕົ້ນທຶນຂອງເຮົາໃນປີ 2021 ແມ່ນ 1 ຕື້ 152 ລ້ານ, ສ່ວນໃນປີ 2022 ແມ່ນ 1 ຕື້ 324 ລ້ານ 8 ແສນ. ເມື່ອສົມທຽບສອງປີ 2022 ກັບ 2021 ແລ້ວ ຕົ້ນທຶນເຮົາຈະເພີ່ມຂຶ້ນຢູ່ທີ່ 172 ລ້ານ 8 ແສນ. ສ່ວນວ່າກຳໄລຂັ້ນຕົ້ນໃນປີ 2021 ເຮົາຈະໄດ້ຢູ່ທີ່ 432 ລ້ານ, ສ່ວນໃນປີ 2022 ຈະໄດ້ຢູ່ທີ່ 496 ລ້ານ 8 ແສນ. ເມື່ອທຽບໃສ່ກັບປີ 2021 ແລ້ວ ຈະໄດ້ກຳໄລເພີ່ມຂຶ້ນຢູ່ທີ່ 64 ລ້ານ 8 ແສນ. ສ່ວນວ່າຄ່າໃຊ້ຈ່າຍໃນການຂາຍ ແລະ ບໍລິຫານ ມັນກໍຈະລວມມີຄ່າໄຟຟ້າ, ຄ່ານ້ຳມັນ ແລ້ວກະເງິນເດືອນພະນັກງານຕ່າງໆ. ໃນປີ 2021 ມັນຈະຕົກຢູ່ທີ່ 196 ລ້ານ 8 ແສນ, ສ່ວນໃນປີ 2022 ຕົກຢູ່ທີ່ 226 ລ້ານ 3 ແສນ 20. ເມື່ອສົມທຽບໃສ່ລະຫວ່າງປີ 2022 ແລະ 2021 ແລ້ວ ຄ່າໃຊ້ຈ່າຍຂອງເຮົາຈະເພີ່ມຂຶ້ນຢູ່ທີ່ 29 ລ້ານ 5 ແສນ 20 ພັນກີບ ແລະ ກຳໄລສຸດທິຂອງເຮົາມາຈາກການຫັກພາສີ ແລະ ອາກອນ ໃນປີ 2021 ແມ່ນຈະໄດ້ຢູ່ທີ່ 148 ລ້ານ 75 ພັນກີບ, ສ່ວນໃນປີ 2022 ຈະໄດ້ຢູ່ທີ່ 174 ລ້ານ 8 ແສນ 60 ພັນ 800 ກີບ. ເມື່ອສົມທຽບລະຫວ່າງປີ 2022 ແລະ 2021 ແລ້ວ ກຳໄລສຸດທິຂອງເຮົາຈະໄດ້ຢູ່ທີ່ 26 ລ້ານ 7 ແສນ 85 ພັນກີບ. ແລະ ນີ້ກໍຄືໃບສະຫຼຸບຊັບສົມບັດ ລວມໜີ້ສິນກັບທຶນໃນປີ 2021 ຂອງເຮົາແມ່ນຢູ່ທີ່ 1 ຕື້ 400 ລ້ານ 6 ແສນ 20 ພັນກີບ ແລະ ໃນປີ 2022 ລວມໜີ້ສິນກັບທຶນຈະຕົກຢູ່ທີ່ 1 ຕື້ 573 ລ້ານ 4 ແສນ 20 ພັນກີບ. ອັດຕາສ່ວນສະພາບໜີ້ສິນຕໍ່ທຶນຂອງເຮົາຈະຢູ່ທີ່ 0.32 ເທົ່າ. ເມື່ອທຽບໃສ່ກັບຄ່າສະເລ່ຍອຸດສາຫະກຳແລ້ວ ຈະເຫັນວ່ານ້ອຍກວ່າ, ນັ້ນໝາຍເຖິງວ່າດີ ເພາະວ່າໜີ້ສິນເຮົາຕ່ຳ ແລະ ຈະໃຊ້ທຶນຕົວເອງຫຼາຍກວ່າ. ອັດຕາສ່ວນສະພາບໜີ້ສິນຕໍ່ຊັບສິນແມ່ນ 0.24 ເທົ່າ. ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ຈະເຫັນວ່ານ້ອຍກວ່າ, ສະແດງວ່າດີ ເພາະວ່າທຸລະກິດໃຊ້ໜີ້ສິນໜ້ອຍ ແລະ ມີຊັບສິນສູງ. ສາມາດນຳເອົາຊັບສິນໝູນວຽນໄປໃຊ້ໜີ້ສິນໄດ້. ອັດຕາສິນສ່ວນໜີ້ສິນໄລຍະຍາວແມ່ນ 0.24 ເທົ່າ. ເມື່ອທຽບໃສ່ຄ່າສະເລ່ຍແລ້ວຈະເຫັນວ່າບໍ່ດີ ຄືມີໜີ້ສິນໄລຍະຍາວ ເມື່ອທຸລະກິດດຳເນີນໄປ ອາດມີພາລະໜີ້ສິນເພີ່ມຂຶ້ນ, ມີຄວາມສ່ຽງສູງ, ອັດຕາສ່ວນຄວາມສາມາດໃນການສ້າງກຳໄລ. ອັດຕາສ່ວນກຳໄລຂັ້ນຕົ້ນແມ່ນ 27.27 ເປີເຊັນ. ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ແມ່ນຫຼາຍກວ່າ, ສະແດງວ່າດີ ເພາະວ່າທຸລະກິດນຳໃຊ້ຕົ້ນທຶນຕ່ຳ, ແຕ່ວ່າຍອດຂາຍທີ່ສູງກໍຄືມີຄວາມສາມາດໃນການສ້າງກຳໄລໄດ້ ເນື່ອງຈາກວ່າເຮົາຮູ້ຈັກຄວບຄຸມຕົ້ນທຶນການຜະລິດນັ້ນເອງ. ອັດຕາສ່ວນກຳໄລຈາກການດຳເນີນງານແມ່ນ 14.83 ເປີເຊັນ. ເມື່ອທຽບໃສ່ຄ່າສະເລ່ຍແລ້ວກໍຈະເຫັນວ່າຫຼາຍກວ່າແມ່ນໝາຍເຖິງດີ ເພາະວ່າກິດຈະການນັ້ນຮູ້ຈັກບໍລິຫານທຸລະກິດ ເນື່ອງຈາກວ່າຮູ້ຈັກຄວບຄຸມຄ່າໃຊ້ຈ່າຍ ແລະ ສາມາດສ້າງກຳໄລໄດ້ສູງເມື່ອທຽບໃສ່ຍອດຂາຍແລ້ວ. ອັດຕາສ່ວນກຳໄລສຸດທິແມ່ນ 9.59 ເປີເຊັນ. ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ແມ່ນຫຼາຍກວ່າ ຖືວ່າດີ ໝາຍເຖິງວ່າທຸລະກິດສາມາດສ້າງກຳໄລໄດ້ຫຼາຍ. ຄ່າ ROE ເນາະ ຈະເທົ່າກັບ 14.72 ເປີເຊັນ ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ແມ່ນຫຼາຍກວ່າ ຖືວ່າດີ ເຮັດໃຫ້ຮູ້ວ່າມີຜູ້ລົງທຶນຫຼາຍ ແລະ ຮັບຜົນຕອບແທນຫຼາຍຈາກການລົງທຶນ ບົ່ງບອກວ່າທຸລະກິດນຳສ່ວນຜູ້ຖືຫຸ້ນລົງທຶນແລ້ວກໍເກີດກຳໄລຫຼາຍ. ສ່ວນຄ່າ ROA ເທົ່າກັບ 11.11 ເປີເຊັນ ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ເຫັນໄດ້ວ່າຫຼາຍກວ່າ ຖືວ່າແມ່ນດີ ສະແດງເຖິງປະສິດທິພາບໃນການບໍລິຫານຊັບສິນກິດຈະການທີ່ມີຢູ່ ແລະ ກໍ່ໃຫ້ເກີດຜົນຕອບແທນຫຼາຍ. ອັດຕາສ່ວນທຶນໝູນວຽນຂອງຊັບສິນໝູນວຽນແມ່ນ 1.38 ຮອບຕໍ່ປີ ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ຖືວ່າໜ້ອຍກວ່າ ສະແດງວ່າບໍ່ຄ່ອຍດີປານໃດ ເພາະທຸລະກິດດັ່ງກ່າວຈຳເປັນຕ້ອງໃຊ້ຕົ້ນທຶນສູງໃນການດຳເນີນທຸລະກິດດັ່ງກ່າວ. ອັດຕາສ່ວນຄວາມສາມາດຊຳລະດອກເບ້ຍທາງດ້ານການເງິນແມ່ນເທົ່າກັບ 6.72 ເທົ່າ. ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ເຫັນໄດ້ວ່າຫຼາຍກວ່າ. ເຈົ້າຂອງທຸລະກິດນີ້ຄືເຮົານີ້ສາມາດຊຳລະລາຍຈ່າຍດອກເບ້ຍໄດ້. ອັດຕາສ່ວນຄວາມສາມາດໃນການຊຳລະໜີ້ດ້ວຍກະແສເງິນສົດ ແມ່ນຈະເທົ່າກັບຢູ່ທີ່ 2.40 ເທົ່າ. ເມື່ອທຽບໃສ່ຄ່າສະເລ່ຍອຸດສາຫະກຳແລ້ວ ຈະເຫັນວ່າຫຼາຍກວ່າ ແມ່ນໝາຍເຖິງວ່າດີ ເພາະວ່າທຸລະກິດເຮົານີ້ສາມາດຊຳລະຕົ້ນທຶນເງິນກູ້ໄດ້ ແລະ ດອກເບ້ຍເງິນກູ້ໄດ້. ສ່ວນທີເຈັດ ຫຼັກຊັບຄ້ຳປະກັນ, ປະເພດຫຼັກຊັບ, ລັກສະນະຊັບສິນ, ລັກສະນະກຳມະສິດ, ມູນຄ່າບາດ, ພາລະຜູກພັນ. ຊື່ ແລະ ນາມສະກຸນ ນາງ ສາຍຝົນ ໄຊຊະນະ, ສະຖານທີ່ຕັ້ງແມ່ນບ້ານດົງເຮືອວ ເມືອງຫາດຊາຍຟອງ ເຂດນະຄອນຫຼວງວຽງຈັນ. ເນື້ອທີ່ດິນແມ່ນ 50 ຄູນ 50 ຈະອອກຢູ່ 2,500 ແມັດ. ລາຄາລູກຄ້າສະເໜີຂາຍແມ່ນ 1,100 ບາດຕໍ່ແມັດ ຫຼືວ່າ 2,750 ບາດ. ລາຄາຕະຫຼາດ 12,000 ບາດ. ມີຂໍ້ສັງເກດຫຼັກຊັບດັ່ງກ່າວ ເຫັນວ່າດິນຕອນນີ້ໃກ້ກັບສະຖານທີ່ສຶກສາ, ໂຮງໝໍ, ວັດ ແລະ ແຄມທາງໃຫຍ່, ຊຶ່ງຫ່າງຈາກທາງຄອນກຣີດ 2 ກິໂລແມັດ ແລະ ໜ້າດິນສູງ, ເໝາະແກ່ການເຮັດຫ້ອງແຖວໃຫ້ເຊົ່າ ຫຼື ອາພາດເມັນ. ອັນນີ້ສະຖານທີ່ຫຼັກຊັບຂອງເຮົາ. ການລາຍງານຂອງພວກເຮົາກໍໝົດພຽງເທົ່ານີ້. ຂອບໃຈ.